ເຮັດຄືໜັກອີກແລ້ວເນາະເຈົ້າຂອງ. ໄປໃສ ໄປໃສ? ນີ້ແຫຼະ ນີ້ແຫຼະ ດຽວຂ້ອຍປະກ່ອນນີ້ເດີ. ບໍ່ເຂົ້າໃຈຄືກັນ ກາບໜໍ່ໄມ້ນະ ແຕ່ຄິດໃສ່ຊື່ກໍຍັງເງືອກເລີຍຄືໂຕນີ້ ແຮ່ກັບຊາຍ ຍັງແຮ່ກັບຊາຍ ແຕ່ວ່າແຮ່ຊາຍຂໍກ່ອນບໍ່ມື້ນີ້? ອັນດິນແຫ້ງແລ້ວ ດິນແຫ້ງຈັ່ງເຂົ້າເນາະ. ເພາະມັນໜັກເດ້ເນາະ. ທາງເບິ່ງອື່ນເນາະ ກໍວ່າມັນ ສະແດງວ່າຍັງຕິດໜີ້ເຮົາ ແຮ່ກັບຊາຍເນາະ. ໂດຍ ເຈ້ຕິດໜີ້ນີ້ໄດ໋ ບໍ່ທຳມະດາ ຕິດໜີ້ນີ້ເດີ. ບັດເຂົ້າມາກ່ອນ. ໂອ້ ທຳມະດາ ຕົວນີ້ ໂຄດເລີຍເນາະ ຢ້ານເຮັດນຳບໍ່ໄດ້ ຕົວຫຼຸດພີ່ນ້ອງເອີຍ. ຖືວ່າຄົນນີ້ຈະວ່າມີແຕ່ລາວ ຈັກຢ້ານຜົວລາວໄປເຮັດວຽກດຸດຫັ້ນດຸດນີ້ນະ. ຜົວລາວດຸດດິນເດ້ ບໍ່ວ່າງເດ້ ແຕ່ກໍລາວມີລູກນ້ອງເດ້ລາວຂັບ. ໂອ້ຍ ປະຕູລົດຂວາດໄປນຳທາງ ປະຕູ ປະຕູບໍ່ແໜ້ນ ໃສ່ແລ້ວລັອກ ແລ້ວລັອກຫຼຸດໄດ້ ປະຕູໄປນຳທາງນີ້ເນາະ. ພີ້ໄດ້ ນອກພີ້ກໍໄດ້ ມັນຈະອອກນອກ ອອກນອກ ອອກນອກ. ແມ່ນ ເຢັນນະ ນັ່ງຢູ່ນີ້ກໍໄດ້ ແຈ້ງນະ. ແມ່ນໆ ແຈ້ງບໍ່ ແມ່ນແຈ້ງຢູ່ເນາະ. ຖືວ່າຍັງແຕ່ແຮ່ກັບຊາຍເດີເນາະ ທີ່ວ່າເພິ່ນຍັງບໍ່ທັນໄດ້ເອົາມາສົ່ງ. ໂດຍ ແຕ່ວ່າເລື່ອງຂອງຕ່າງໆເນາະ ພີ່ນ້ອງເນາະ ເຮົາກໍຍັງບໍ່ໄດ້ເອົາມາເທື່ອ ດຽວເຮົາເບິ່ງລາຄາກ່ອນເນາະ. ບໍ່ຢາກຄືກັນປານໃດບໍ່ ຂອງບ່າວແສນນະ ໄດ້ເນາະ ໄດ້ຢູ່ດອກ. ກະຂອງບ່າວຈິດມຸມໃກ້ກໍໄດ້ ບ່າວຄຳມຸມໄກ ຄັນວ່າບໍ່ຢາກໃຫ້ມັນຄືກັນປານໃດກໍໄດ້. ເອົາ ບອກນ້ອງເພິ່ນວ່າ ໄວ້ກັນລົງ ໄວ້ລີ້ຝົນຫັ້ນແຫຼະ. ຂີ້ໝ້ຽງເລີຍເນາະ. ໂອ້ ແມ່ນແລ້ວ ຂີ້ໝ້ຽງກັດ ໄວ້ຂີ້ໝ້ຽງ ຂີ້ໝ້ຽງກິນແດງຄິກໆໄດ້ເນາະ. ເອົາມອບພວງມາໄລໃຫ້ເດີບໍ່? ມອບພວງມາໄລໃຫ້ ມອບພວງມາໄລໃຫ້. ອັນນີ້ແຫຼະ ອັນນີ້ກໍຈະເປັນ ທໍ່ນີ້ກໍນອນເຝົ້າເອົາເດີ ນອນເຝົ້າເນາະ. ຄືຊິເປັນມື້ອື່ນພຸ້ນແລ້ວ ເພິ່ນຊິມາອີກບັດນີ້ເນາະ. ລາວວ່າບໍ່ຮັບປາກ ໃຫ້ມັນດິນແຫ້ງກ່ອນ ແລ້ວກໍຄັນຄືວ່າເຮົາເອົາມາ ມັນຄາມັນຫຍັງກໍແຮງຍາກອີກເນາະ. ວ່າຖ້າດິນແຫ້ງກ່ອນວ່າຊັ້ນ. ອ້າວ ແຕ່ວ່າ ໂອ້ຍ ເພື່ອເຮົາຊິໄດ້ເຮັດ ເຮັດດົນເຕີບຢູ່ດອກ ເພື່ອເຮົາຂຸດແລ້ວອີກ ເພື່ອຂຸດອີກເນາະ. ຂອບຄຸນທາງສາວແມ່ເພິ່ນທີ່ວ່າຊື້ອຸປະກອນເຄື່ອງຫ້ອງນົງຫ້ອງນ້ຳໃຫ້ແດ່ເນາະ. ສຳລັບເຄື່ອງຂອງມື້ນີ້ກໍຍັງບໍ່ທັນໄດ້ສຳເລັດເສັດສິ້ນດອກ ແຕ່ວ່າກໍ ເອົາ ສຳລັບຄລິບນີ້ຫັ້ນແຫຼະ ໃຫ້ກັບ ໂດຍ ຂອບຄຸນ ຂອບຄຸນເພິ່ນແດ່ເດີ. ຂອບຄຸນ ຂອບຄຸນເດີແມ່ ວ່າຊິເຮັດຫ້ອງນ້ຳໃຫ້ລູກ ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ເຮັດໃຫ້ລູກມີ ຂໍຫາຄືນແມ່ຮ້ອຍເທົ່າພັນເທົ່າເດີ. ສາທຸ ສາທຸ ຢູ່ດີມີແຮງຄືກັນ. ຕໍ່ຄລິບສອງ ພີ່ນ້ອງເອີຍເນາະ. ເອົ້າ ຄືໄວແທ້ນີ້ ມັນລົດຄັນເກົ່າຄົງກິນນີ້ຢູ່ບໍ່ນີ້ ພີ່ນ້ອງເອີຍ? ຄົນລະຄັນ ຄົນລະຄັນບໍ່? ເພິ່ນມີລົດສອງຄັນເດ້ ຈະແມ່ນວ່າມີຫຼາຍຄັນເນາະ. ເອີຍ ຫາກະ ຜົມກິນນີ້ພີ່ນ້ອງເນາະ ຍັງບໍ່ໄດ້ນັ່ງສະເໝີຊ່ຳເຮົາກໍໄດ້. ປາໂດ ໄວອີ່ຫຼີນີ້ເນາະ. ຍອມຮັບ ຍອມຮັບພີ່ນ້ອງເອີຍ. ມາ ບ່າວຄຳ ມາພີ້. ລອງເລີຍ ບ່າວຈິດເອີຍ. ອຶບ ອຶບ ຈົນອອກແຄ້ນ. ປື້ ລວດເລັວທັນໃຈເລີຍພີ່ນ້ອງເອີຍ. ລວດກໍມີເນາະ. ໂອ້ ນີ້ເດ້ພີ່ນ້ອງເນາະ ຫາຍໃຈຍັງບໍ່ທັນໄດ້ອັນພໍປານໃດ. ຄົນດຽວກັນເດີໂຊເຟີນະ. ຄົນດຽວກັນ. ສົງໄສມາຈອດລັກທາງນະ ມາໄວ້ ເອົາຂຶ້ນໄວ້ແລ້ວກໍເອົາຄັນນັ້ນມາສົ່ງ. ອໍ ຄືໜັກອີກແລ້ວເນາະ ເຈົ້າຂອງ. ໄປໃສ ໄປໃສ? ນີ້ແຫຼະ ນີ້ແຫຼະ. ດຽວຂ້ອຍປະກ່ອນເດີ. ເພິ່ນຊິຂຸດໝ່ອງໃດຫັ້ນ? ບໍ່ໄດ້ໝ່ອງ ບໍ່ໄດ້ ນັ້ນແຫຼະ ແຄ່ນັ້ນແຫຼະ. ບໍ່ໄດ້ກໍຍ້າຍເສົາໄປອີກ ເນາະ. ບໍ່ຍາກດອກ ໄດ້ສ້າງ ເອີ ພຸ້ນແຫຼະ ບັດຊ່າງມາພຸ້ນແຫຼະ. ແມ່ນໆ ດຽວຊ່າງເພິ່ນມາ ດຽວ ເພິ່ນເຄຍພື້ນທີ່ດອກຕິ. ເຮົາບໍ່ຈັກ ເອົາລົງກ່ອນ ພີ່ນ້ອງເອີຍ. ເຂັດຂ້ຽວບໍ່? ໄດ້ບໍ່ ໄດ້ບໍ່? ໄດ້ຢູ່. ສະບາຍ ສະບາຍ. ເພິ່ນຢ້ານບໍ່ຄິດເມື່ອຍ. ຫຼາຍຄັນຢູ່ເຈ້ເຮົານີ້ເນາະ. ເອົາ ລາວຢູ່ ຕ້ອງສົມກັບວ່າເຈ້ເດ້ ບໍ່ຈິດເດ້. ຊັ້ນພໍ່ນ້ຳພໍດີເພິ່ນບໍ່ເອີ້ນເຈ້ເດ້. ໂອ້ຍ ຄົນບໍ່ໄດ້ກິກກອກເພິ່ນບໍ່ໄດ້ເອີ້ນເຈ້ເດ້. ແມ່ນ ນ້ອງທໍ່ເພິ່ນໄປລົງໄວ້ຫົກທ່ອນ. ອັນນີ້ລົດສະເພາະແບບວ່າເອົາອັນນີ້ຂຶ້ນ ບຸກເລີຍເນາະ. ຕົວນີ້ແມ່ນທໍ່ນະ ບໍ່ມີຂ້າງຢ່າງດຽວ. ເຫັນນີ້ເລີຍ. ມາກ່ອນ ລົງກ່ອນ ເດີ ເດີ ເດີ. ເຂົາບໍ່ເສຍຫຼາຍມື້ຈະເປັນ ເປັນໄດ? ເອົາປຸງກ່ອນ ປຸງກ່ອນ. ໃຫ້ມັນກາຍຂອບລົດແລ້ວມັນຈັ່ງຫິ້ວງ່າຍ. ວາງເດີ ວາງເດີ. ຄ່ອຍໆ ຄ່ອຍໆ ຄ່ອຍໆ. ບໍ່ຍາກ. ຈົນສັ່ນບໍ່ຄຳກໍໄດ້ ໃຫ້ກູກິນມະຂາມເນາະ ເຂັດຂ້ຽວ ຈົນສັ່ນຂົນບໍ່ຄຳກໍໄດ້. ພີ່ນ້ອງເອີຍເນາະ ປາດ ສາມທ່ອນລົງຄາວດຽວ ພີ່ນ້ອງເອີຍເນາະ ສາມ ເອົາໂລດ ອັນນັ້ນແຫຼະ ນັ້ນແຫຼະ ໄປຫັ້ນແຫຼະ ສາມໂຕກໍໄດ້ເນາະ. ມາບາດນີ້ ແບ່ງກັນ ຫົກທໍ່ ພີ່ນ້ອງເອີຍເນາະ ຖືວ່າໂອເຄຢູ່ໄດ໋. ຫົກທໍ່ຖືວ່າຊ່ຳສີ່ ລົດນ້ຳຂອງເຮົາຊ່ຳສີ່ຕົວ. ໂອ້ ອຶບ ເອີ ມາ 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 ມາເດ້ ທ່ານພູດບໍ່? ທ່ານພູດຄັບ. ເອີຍ ເຈົ້າບໍ່ໄດ້ໃສ່ໄມ້ບໍ່ນະ? ຂ້ອຍປາໄມ້ໄວ້ໃຫ້ເຈົ້າໃສ່. ໄມ້ໃສ? ໄມ້ອັນປີ້ຂ້ອຍນະ. ບໍ່ໄດ້ ຂ້ອຍບໍ່ໄດ້ໃສ່. ຄ່ອຍໄດ້ ຄ່ອຍໄດ້. ເດ້ ປາໄວ້ໃຫ້ເຈົ້າສອງທໍ່ນະ ບໍ່ແຊນ. ສົບໃສ່ແຂນເບື້ອງລະຂ້າງເດີ ຂ້າງລະເບື້ອງ ຍ່າງໄປ ໂອ້ ຄືພາຍກະຕ່າຍເດ້. ຂ້ອຍກໍບໍ່ກ້າໄປນຳເດ້ ເນາະ ໄປກໍດີ ຂ້າໄປແຫຼະ ບໍ່ກ້າໄປນຳ. ອໍ ໂທ້ ລວດເລັວດີເນາະ ອັນນີ້ພີ່ນ້ອງເອີຍ. ໄວແຮງເນາະ ໄວ ໆ. ລົດຄືວ່າມາກີ້ນີ້ຄືວ່າມີຝາລົດກີ້ນີ້ ຄົນລະຄັນເດ້. ບໍ່ໄດ້ຮອດ 10 ນາທີໄດ໋ນີ້ນະ ບໍ່ໄດ້ຮອດແລ້ວ. ໃສ່ຄັນນັ້ນມັນຕ່ຳ. ໂອ້ຍ ກໍບ້ານເພິ່ນອີກເດ້ພີ່ນ້ອງເອີຍເນາະ. ໃກ້ເດ້ ກໍບໍ່ໄດ້ໄກ. ເພິ່ນກໍເລີຍຄັນເດ້ ກີ້ນີ້ຄົນລະຄັນເລີຍເນາະ. ແມ່ນ ເປ້ສີຟ້າບໍ່? ມີແຕ່ຄັນເລັກເຊນ. ຕົວບ້ອງໃຫ້ກັບບຸກບືນ ບຸກບືນນະ. ຄັນເຈົ້າຊິເອົາ ຄັນເຈົ້າຊິເອົາງາມກວ່ານີ້ ເຈົ້າບໍ່ກ້າໃສ່ຊ້ຳ. ບຸກເບີກເດ້ນີ້ນະ. ເອົາໂຫດເສົາລົງຊື່ໆ ລູດ ເອີ ລົງເງິນລ້ານແລ້ວນີ້ນະ ເງິນລ້ານ. ມັນຫາໄດ້ລະແສນບາດໄດ້ເນາະ. ລວຍ ສາທຸ ສອງນົມມືເອົາ. ລວຍ ນີ້ແຫຼະ ວ່າໄດ້ລ້ຽງລູກ ແກ່ຫັ້ນແຫຼະ. ອຶບ ເປັນດຽວກັນ ເປັນນີ້ຫວາ ເຂັດແຂ້ວເລີຍ. ຊື່ໆຢູ່ເດ້ ຊື່ໆຢູ່. ບໍ່ ມັນຄືຜິດກັນແທ້ ກັບກາບໜໍ່ໄມ້ ກາບໜໍ່ໄມ້ໄປເອົາພາກກູດນີ້ກໍເຍືອກເຍືອກໂລດ ກະໂຕ ຈັກມັນເປັນຫຍັງ ບໍ່ເຂົ້າໃຈຄືກັນ. ກາບໜໍ່ໄມ້ນະ ແຕ່ຄິດໃສ່ຊື່ກໍຍັງເຍືອກເລີຍ ກະໂຕ. ແຮ່ກັບຊາຍ. ແຮ່ກັບຊາຍ ແຕ່ວ່າແຮ່ຊາຍຂໍກ່ອນບໍ່ມື້ນີ້? ອັນດິນແຫ້ງນີ້ ດິນແຫ້ງຈັ່ງເຂົ້າເນາະ. ເອີ ມັນໜັກເດ້ເນາະ. ທາງເບິ່ງມື້ອື່ນເນາະ ແຕ່ວ່າມັນແຫ້ງເນາະ. ສະແດງວ່າຍັງຕິດໜີ້ເຮົາ ແຮ່ກັບຊາຍເນາະ. ໂດຍ ເຈ້ຕິດໜີ້ນີ້ໄດ໋ ບໍ່ທຳມະດາ ຕິດໜີ້ນີ້ເດີ. ບັດເຂົ້າມາກ່ອນ ຍັງແຕ່ອັນດຽວນັ້ນວ່າເນາະ ຍັງແຕ່ແຮ່ກັບຊາຍ. ເຄີຍຍໍເດ້ເນາະ. ເຈົ້າຈ່າຍແລ້ວບໍ່? ແຕ່ວ່າເງິນຄຳຂອງແກ້ຈ່າຍແລ້ວຮຽບຮ້ອຍ. ຄົບເບິດແລ້ວເນາະ. ໂດຍ ຂອບຄຸນຂອບໃຈຫຼາຍໆ. ໂອເຄ ຢູ່ດີມີແຮງ ແຮງປັງໆ. ໂອ້ຍ ສາທຸເນາະ. ມີລົດໃຫຍ່ໄວ້ ກັບບັດນີ້ ໄປສົ່ງພໍ່ ມີແລ້ວ ມີແລ້ວ. ໄປສົ່ງພໍ່ອີກ. ເຂົາເຈົ້າ. ໂອ້ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍ ໆ. ຄັກເນາະ ລົດກໍໄດ້ ຂອບໃຈ. ຈວດຈາດ ແລ້ວມັນຈອດມາ ເນາະ ຮະ ລົດມາກັບມັນບໍ່? ເອີ ບໍ່ກ້າໃສ່ເດ້ເນາະ. ລະວັງໄວ້ ບໍ່ເຈັດ ຄວັນເລີຍ. ໜ້າດຳເລີຍຕິ. ເອີ ກຸ້ມມັນກໍອຸ່ນເວີຍເນາະ ບຶ້ນ. ອໍ ເດັກລາວເສີມເນາະ ອັນນີ້ເນາະ ເສີມ ບໍ່ທຳມະດາເດ້ເນາະ. ເອີ ມັນຕ້ອງ ບລັອກກໍມີ ລວດມັດເຫຼັກເນາະ ຫາເງິນເນາະ. ຄັກໆ ໆ ເຂົ້າຕະຫຼອດພີ່ນ້ອງເອີຍ. ໂອ້ ທຳມະດາ ຕົວນີ້ ໂຄດເລີຍເນາະ. ອ່ານເຮັດນຳບໍ່ໄດ້ ຕົວຫຼຸດພີ່ນ້ອງເອີຍ. ຖືວ່າຄົນນີ້ຈະວ່າມີແຕ່ລາວ ຈັກຢ້ານຜົວລາວໄປເຮັດວຽກດຸດຫັ້ນດຸດນີ້ນະ. ຜົວລາວດຸດດິນເດ້. ເອີ ບໍ່ວ່າງເດ້ ແຕ່ກໍລາວມີລູກນ້ອງເດ້ລາວຂັບ. ໂອ້ຍ ປະຕູລົດຂວາດໄປນຳທາງ ປະຕູ ປະຕູບໍ່ແໜ້ນ ໃສ່ລາວລັອກ ລາວລັອກຫຼຸດໄດ້ ປະຕູໄປນຳທາງນີ້ເນາະ. ໂອ້ຍ ຈະໄປເຄີຍນີ້ ນີ້ອາຍແລ້ວບໍ່ຈັກ ອາຍ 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 ເຮັດນຳບໍ່ໄດ້ ເຮັດນຳບໍ່ໄດ້. ມາພີ່ນ້ອງ ອັນນ່າເຕະໄດ້ບໍ່? ເອົາພີ່ໄດ້ ນ້ອງພີ່ໄດ້ ມັນຈະອອກນອກ ອອກນອກ ອອກນອກ. ເອີ ຈັກເຢັນນະ ນັ່ງຢູ່ນີ້ກໍໄດ້ ແຈ້ງໆນະ. ແມ່ນໆ ແຈ້ງບໍ່ ແມ່ນແຈ້ງຢູ່ເນາະ. ຖືວ່າຍັງແຕ່ແຮ່ກັບຊາຍເດີເນາະ ທີ່ວ່າເພິ່ນຍັງບໍ່ທັນໄດ້ເອົາມາສົ່ງ. ໂດຍ ແຕ່ວ່າເລື່ອງຂອງຕ່າງໆເນາະ ພີ່ນ້ອງເນາະ ເຮົາກໍຍັງບໍ່ໄດ້ເອົາມາເທື່ອ. ດຽວເຮົາເບິ່ງລາຄາກ່ອນວ່າມັນເປັນຈັ່ງໃດ. ໄປທາງໜ້າແລ້ວບໍ່? ນີ້ໆ ແຖວໆດຽວກັນ ດຽວມັນຊິອັນນັ້ນ ໄກບໍ່? ຫຼືວ່າຢູ່ ໄວ້ນີ້ບໍ່? ໃກ້ຄຽງກັນ ກອງໄວ້ນີ້ ຫຼືວ່ານີ້ ໃກ້ໆນີ້ກໍໄດ້ນີ້. ດຽວລົດເພິ່ນມາ ເຮົາກໍຈຶ່ງປຶກສາກັບເພິ່ນວ່າມັນສາມາດຖອກໄວ້ໃສໄດ້ແດ່ນະ. ຖືວ່າຕົກຢູ່ 6,440,000 ເນາະ. 6 ລ້ານ 6 ລ້ານ ເຄື່ອງຂອງຕ່າງໆ ພີ່ນ້ອງເອີຍເນາະ. ເປັນໝື່ນໄດ້ ໝື່ນ ໝື່ນໄດ້ ໝື່ນແລ້ວ ໝື່ນ ໝື່ນ ຍັງບໍ່ທັນຄົບ ຍັງບໍ່ຄົບເນາະ. ແມ່ນຢູ່ ຍັງເຫຼືອວິດ ໂອ້ ເນາະ ທັງໄມ້ ທັງສັງກະສີ ທັງສະໂຄກ ໄມ້ສີ່ແປດ ແລ້ວກໍສັງກະສີ ຫົວສະໂຄກ ແລ້ວກໍ ຂອງໍເນາະ ທໍ່ຂອງໍ ຂອງໍ ປູນ ແລ້ວກໍປະຕູ ປະຕູ ປູນ ໂອ້ ຍັງຫຼາຍອີກເນາະ. ໄດ້ກ່ອນລັອກ ນັ້ນແຫຼະ ໄດ້ກ່ອນລັອກ ວ່າແຕ່ວ່າມັນກໍຊິບໍ່ໜັກຊ່ຳພວກນີ້ ບໍ່ໜັກເນາະ. ແມ່ນ ມັນກໍແບບຂອງແບບວ່າມັນແບບວ່າ ໜັກໆເນາະ. ຂອງໜັກເຮົາກໍເອົາມາບໍ່ໄດ້ເດ້. ແມ່ນ ມີແຕ່ປະຕູ ມາແລ້ວຈຸດເບົາກໍເຮົາກໍແກ່ມາໄດ້. ເອົາບໍ່ໄດ້ ໂດຍລວມທັງໝົດ ທັງຄ່າຊົມຄ່າຊ່າງ ທັງຄືຊື້ເຄື່ອງອຸປະກອນນະ ມັນຕົກຢູ່ປະມານ 20,000 ປະມານນັ້ນ. ນ້ຳ ຊາວເປີເຊັນແຕ່ເກົ່າເນາະ. ໂອ້ ຕົວນັ້ນເນາະ. ເອີ ເຮົາກໍ່ເດ້ ຄັນຄືໃນກໍລະນີກໍ່ເຮັດແບບຄືເຮືອນບໍ່ສິງນະ. ເອີ ເຮືອນບໍ່ສິງນະ ເຮືອນສາວຕ້ອງມີ ເຮືອນນັ້ນໄດ້ ພໍກິນກັບສັງກະສີຕອກຕາມເຮືອນເຮົາເຮັດ. ແຕ່ວ່າເຮົາເຮັດແບບນັ້ນນະ ມັນກະອີກແບບໜຶ່ງ ອີກແບບໜຶ່ງເນາະ. ແມ່ນ ເຂົ້າໃຈ ພີ່ນ້ອງເຂົ້າໃຈຢູ່. ມັນກໍຄົນລະແບບເດ້. ແມ່ນ ເສົາໄມ້ ແລ້ວກໍສັງກະສີ ແລ້ວກໍຕອກແອ້ມມາໂລດ. ອັນນີ້ເສົາປູນເນາະ. ຫຼືວ່າເອົາແນວນັ້ນບໍ່ ເອົາສັງກະສີເອົາບໍ່? ຈັ່ງໄດ້ໃສ່ໄວ້ບໍ່? ເອົາມື້ຄືນບໍ່ນີ້ກະ ແຕ່ງມາບາດນີ້ກະຈະເອົາມື້ຄືນບໍ່? ເປັນໄດ້ໃສ່ຕິ ໄປກໍ່ເຮືອນບໍ່? ກໍ່ເຮືອນ ໄປກໍ່ເຮືອນ ປັນກັນບໍ່? ຄົນລະເຄິ່ງບໍ່? ຫັກຄົນລະເຄິ່ງ ຄົນລະເຄິ່ງກ້ອນບໍ່? ເຄິ່ງກ້ອນ ເດ້ນະ ຕົວນະຫັກ ເອີ ແບ່ງເຄິ່ງນະ ແບ່ງເຄິ່ງ. ເອີ ມາເບິ່ງພີ້ກ່ອນ ມາ ນ້ອງແຕ. ອ່ະ ຍ່າງທົ່ວ ຍ່າງທົ່ວ ເບິ່ງເພິ່ນນີ້ເນາະ. ແລ້ວ ບໍ່ຢາກຄືກັນປານໃດບໍ່ ຂອງບ່າວແສນນະ ໄດ້ເນາະ ໄດ້ຢູ່ດອກ. ກະຂອງບ່າວຈິດມຸມໃກ້ກໍໄດ້ ບ່າວຄຳມຸມໄກ ຄັນວ່າບໍ່ຢາກໃຫ້ມັນຄືກັນປານໃດກໍໄດ້ ຈະເປັນທໍ່ ທໍ່ນີ້ຈະເປັນຫົກທໍ່ພີ່ນ້ອງ ເອົາມາໄວ້ກ່ອນ ມາໄວ້ຢູ່ແຖວໃກ້ໆນີ້ແຫຼະ ດຽວເຂົາເຈົ້າຊິຍໍໄກແລ້ວມັນໜັກເຂົາເຈົ້າເນາະ ເຮົາຕ້ອງມາຢູ່ແຖວໃກ້ໆ ດຽວຊ່າງມາແລ້ວເຮົາປຶກສາກັນບັດນີ້ວ່າຊິເອົາຈັ່ງໃດ ເຮັດແບບໃດ ອອກແບບໃດ ພີ່ນ້ອງເອີຍເນາະ ອີງຕາມຜູ້ຫຼັກຜູ້ໃຫຍ່ເພິ່ນ ອີງຕາມທາງຊ່າງເພິ່ນວ່າ ໂອເຄ ເຮັດແບບນີ້ກໍງາມຄືກັນ ໂອເຄຢູ່ ພວກເດັກເນາະ ກັບເດັກດວດ ກະຫ້ອຍໄວ້ຢູ່ໃນຕາລາງໂລດເດີນ້ອງເດີ ຢ້ານຝົນຕົກ ເບິ່ງ ນີ້ແຫຼະ ເປັນເຫຼັກແບບນີ້ແຫຼະ ເປັນເຫຼັກແບບນີ້ ດຽວມັນ ເຮົາຍໍສະບາຍຢູ່ເດ້ ເປັນຫຍັງລະ ວ່າຈິດ ເອົາ ບອກນ້ອງເພິ່ນວ່າ ໄວ້ກັນລົງ ໄວ້ລີ້ຝົນຫັ້ນແຫຼະ ຂີ້ໝ້ຽງເລີຍເນາະ. ໂອ້ ແມ່ນແລ້ວ ຂີ້ໝ້ຽງກັດ ເອົາໄວ້ຂີ້ໝ້ຽງກິນແດງຂີ້ໆໄດ້ເນາະ ເອົາມອບພວງມາໄລໃຫ້ເດີບໍ່? ມອບພວງມາໄລໃຫ້ ມອບພວງມາໄລໃຫ້ ອັນນີ້ແຫຼະ ອັນນີ້ກໍຈະເປັນ ທໍ່ນີ້ກໍນອນເຝົ້າເອົາເດີ ນອນເຝົ້າ ແລ້ວກໍຄົນມາເຝົ້າ ໄດ້ຢູ່ເນາະ ອັນນີ້ຈະເປັນ ກິ້ງລຸມກະລຸມໄປແພງເນາະ ອັນນ່າເສົາເນາະ ພີ່ນ້ອງເນາະ ເສົາຕົວເພິ່ນເສີມຕົວນີ້ ນີ້ ຕົວນີ້ນີ້ ແຕ່ວ່າຖ້າໄດ້ຍົກຂຶ້ນເນາະ ຫຼາຍຢ່າງຢູ່ ມາ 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 ນ້ອງເຕ້ ເລາະເບິ່ງນີ້ເດ້ ມີຄຸງມີເສົາອີກ ຫຼາຍຢ່າງຢູ່ເດ້ ທີ່ ພີ່ນ້ອງ ເອົາມີຝານີ້ ນີ້ກໍສອງອັນ ຕົວນີ້ ເສົາ ເສົາ ມີເຫຼັກອີກ ວ່າໂອເຄຢູ່ເນາະ ຄືຊິເປັນມື້ອື່ນບໍ່ໄດ້ ເພິ່ນຊິມາອີກບັດນີ້ເນາະ ລາວວ່າບໍ່ຮັບປາກ ໃຫ້ມັນດິນແຫ້ງກ່ອນ ແລ້ວກໍຄັນຄືວ່າເຮົາເອົາມາ ມັນຄາມັນຫຍັງໄປແຮງຍາກອີກເນາະ ວ່າຖ້າດິນແຫ້ງກ່ອນວ່າຊັ້ນ ກໍ ໂອ້ຍ ເພື່ອເຮົາຊິໄດ້ເຮັດ ເຮັດດົນເຕີບຢູ່ແລ້ວ ເພື່ອເຮົາຂຸດແລ້ວອີກ ເພື່ອຂຸດອີກເນາະ ເພື່ອຂຸດອີກ ຫຼັກໆກໍແມ່ນຊ່າງເດ້ ມາກໍຂຸດກ່ອນ ບໍ່ຂຸດນະ ອີງຕາມເຮົາຊິຂຸດເອົາເດ້ ໝ່ອງໃດກະ ເລືອກເອົາເນາະ ໝ່ອງໃດ ແຕ່ວ່າເຮົາ ສົມມຸດວ່າເຮົາຊິຕັ້ງຫ້ອງນ້ຳ ໂຕຫ້ອງນ້ຳໝ່ອງໃດ ເຮົາກໍອ່ານເອົາແລ້ວນີ້ ຄືຊ່າງເພິ່ນກໍຖາມເຮົາຄືເກົ່າ ເຮົາຊິໃຊ້ ຈະເຮັດຢູ່ໃສ ວ່າ ເຮັດໝ່ອງໃດ ຢູ່ບໍ່ແລ້ວຄືເກົ່າອີກຕິ ບໍ່ແລ້ວເຮົາຄືເກົ່າ ເອົາແຫຼະ ເອົາປະຕູເຮືອນຄົວເຂົາຢູ່ນີ້ ປະຕູເຮືອນຄົວເຂົາຢູ່ນີ້ ຫ້ອງນ້ຳກໍແປດເຂົ້າເລີຍ ຫ້ອງນ້ຳຢູ່ ໂຕຫ້ອງນ້ຳຢູ່ນີ້ບໍ່? ກໍໂຕມັນ ຂຸດຢູ່ແຈນີ້ ຂຸດຢູ່ແຈນີ້ ນີ້ເນາະ ແຈໝ່ອງປານີ້ເດ້ ຫຼືວ່າຂຸດມາໝ່ອງນີ້ບໍ່? ແນວໃດກໍໄດ້ ຂຸດຫັ້ນປະຕູ ໂຕຫ້ອງນ້ຳຢູ່ນີ້ ເອົາ 2 ແມັດ ລອງຍົກເບິ່ງດູຫາ ໂຕຫ້ອງນ້ຳໃຫ້ມັນພຽງນີ້ໄດ້ບໍ່ນ້ອງ ຫຼືວ່າໃດນີ້? ຫຼືວ່າປູເປັນຫຼັງຕ່າງຫາກໄດ້ບໍ່ນີ້ນະ? ມັນໄດ້ບໍ່? ຄຳວ່າມັນອີງຕາມພື້ນທີ່ເຮົາເລີຍ ອີງຕາມພື້ນທີ່ ເພາະວ່າຢ້ານວ່າ ຄືເຮົາເວົ້າແດ່ຫັ້ນແຫຼະ ກັບອັນນ່າ ເບິ່ງສະພາບຕົວຈິງ ຕະກີ້ວ່າຊິເຮັດຢູ່ຫວ່າງຫັ້ນ ໄດ້ເຮັດເປັນຫຼັງແລ້ວ ຢ້ານວ່າອັນນ່າ ມັນ ເພິ່ນມີແຜນການຊິເຈາະນ້ຳນະເນາະ ມັນໃກ້ບ່ອນທາງເພິ່ນປະຕູແກ້ວ. ນີ້ຢູ່ແຖວນີ້ກໍຖືວ່າໂອເຄແລ້ວ ແຖວນີ້ນະ ເພາະວ່າມັນກໍໄກກັບນ້ຳເນາະ ໄກຢູ່ ໄກຢູ່ ພໍດີ ລາວຊິເຈາະຢູ່ນີ້ບໍ່? ແມ່ນ ລາວຊິເຈາະຢູ່ແຈເລີຍວ່າຊັ້ນ ເຈາະນ້ຳປະຕູແກ້ວ ບໍ່ ຢ່າງໜ້ອຍກໍໃຫ້ມັນຫ່າງຈັກຫຼາຍແມັດແດ່. ຄັນໃຊ່ກໍ ຄັນວ່າເຈາະໝ່ອງນັ້ນກໍບໍ່ນັ້ນກໍໄດ້ ແຕ່ວ່າຂ້ອຍກໍມີແຕ່ເພິ່ນຄົນຊິຂະໝໍໃສ່ກັນເນາະ ເຮັດເຮືອນທາງນັ້ນ ເຮືອນອີກບໍ່? ແມ່ນ ເຮັດເຮືອນ ເຮັດເຮືອນ ໄດ້ບໍ່ແຈ ແຈໝ່ອງທາງ ໂອ້ ເພິ່ນວ່າເຮັດຫ້ອງນ້ຳບໍ່? ໂອ້ຍ ຢ້ານມັນຂຸ່ນອີກບໍ່? ເຈາະຫ້ອງນ້ຳ ເຈາະນ້ຳ ເຈາະນ້ຳ ເຮັດຂຸ່ນອີກ ເຫັນວ່າເນາະ ຢ່າວ່າມັນ ມັນໃກ້ເນາະ ຄືວ່າຍັງໃກ້ນ້ຳ ມັນຢູ່ກາງເລີຍນີ້ ນັ້ນກໍນ້ຳ ອັນນີ້ກໍນ້ຳ ອັນນີ້ກໍນ້ຳອີກບໍ່? ແຕ່ວ່າຕົວນີ້ຊິໃກ້ກວ່ານ້ຳມັນ ຄືວ່າມັນນູນເດ້ ມັນນູນຢູ່ນີ້ ໄດ້ຢູ່ບໍ່? ມຸມນີ້ບໍ່? ໄປອີງຕາມເດ້ພີ່ນ້ອງ ມັນໃດກໍໄດ້ ອີງຕາມຊະນັ້ນເນາະ ແລ້ວແຕ່ຜູ້ໃຈມັກ ຜູກອູ່ຕາມໃຈຜູ້ນອນ ແມ່ນໆ ຜູກເຮືອນຕາມໃຈຜູ້ມັກ ນ້ອງແຕມັກບ່ອນໃດ? ຮະ? ອີງຕາມເນາະນ້ອງເນາະ ອີງຕາມເລີຍ ອີງຕາມເລີຍ ເຮົາບໍ່ກ້າເອົາຄວາມຄິດຄວາມເຫັນນຳເພິ່ນປານໃດ ແມ່ນແລ້ວ ແມ່ນແລ້ວກໍແມ່ນອີກ ອັນນີ້ກໍໄດ້ພີ່ນ້ອງເນາະ ອອກຈາກເຮືອນຄົວເລີຍ ຕາມບ້ານແລ້ວເນາະ ອອກຈາກເຮືອນຄົວ ມາບອກແລ້ວ ອອກຫຼາຍເຕີບຢູ່ໄດ້ກິນອີກອະ ອອກເຕີບໜຶ່ງຢູ່ກິນອີກ ອອກກິນເຫັນບໍ່? ເອົາອອກຄຳຄິດເຫັນ ໄປຫຼາຍເຕີບຢູ່ກິນອີກອະ ເບິ່ງໄປ ອັນນັ້ນຈັ່ງວ່າ ດຽວຖາມເບິ່ງຊ່າງວ່າຄວາມເປັນໄປມັນເປັນໄປໄດ້ບໍ່ວະ ເພິ່ນຈະເອົາວາງໃດເນາະ ຈະແຈງໃຫ້ໃດກໍໄດ້ ເອົາ ເບິ່ງໄປພີ່ນ້ອງເອີຍເນາະ ກໍເບິດເທົ່ານັ້ນແຫຼະ ສຳລັບມື້ນີ້ໃນເລື່ອງເຄື່ອງຂອງເຮົາພີ່ນ້ອງເອີຍ ກໍຖືວ່າດີໃຈນຳນ້ອງໆເພິ່ນທີ່ ມີເຄື່ອງຂອງແລະອຸປະກອນຕ່າງໆ ຖືວ່າສຳເລັດແລ້ວ ຄືສົມກັບທີ່ວ່າເຮົາບອກວ່າຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ກໍຖືວ່າສຳເລັດເສັດສິ້ນ ຢູ່ໃນສ່ວນຂອງຈຸດນີ້ພີ່ນ້ອງເອີຍເນາະ. ມີແຕ່ວ່າເຮົາກໍຊິພະຍາຍາມເຮັດຫ້ອງນ້ຳຫ້ອງໃນໃຫ້ມັນ ອັນນ່າ ສຳເລັດ ໃຫ້ມັນສຳເລັດ ແລ້ວກະຈັ່ງວ່າກັນອີກເທື່ອເນາະນ້ອງເນາະ. ແນວໃດກໍໄດ້ ໄປຫາບ່ອນນຸ່ງບ່ອນນັ່ງ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ນີ້ບໍ່? ເອົາເນາະ. ນີ້ ຂອນໄມ້ໂລດແລ້ວນີ້ ຂອນໄມ້ ບ່ອນກອດ ຂອນໄມ້ເນາະ ຂອນເສົາ ນອນກອດຂອນໄມ້ ເປັນໄມ້ຢູ່ເດ້ຕອນນີ້ ຂອນໄມ້ບໍ່? ກໍໄມ້ຢູ່ດີເນາະ ເຮັດແນວໃດກໍໄດ້. ເອົາ ບໍ່ໄດ້ມີຫຍັງຫຼາຍນ້ອງເອີຍ ກໍມີແຕ່ຂອບບຸນຂອບຄຸນທາງສາແມ່ເພິ່ນທີ່ວ່າຊື້ອຸປະກອນເຄື່ອງຫ້ອງນຸ່ງຫ້ອງນ້ຳໃຫ້ແດ່ເນາະ. ສຳລັບເຄື່ອງຂອງມື້ນີ້ກໍຍັງບໍ່ທັນໄດ້ສຳເລັດເສັດສິ້ນດອກ ແຕ່ວ່າກໍເອົາ ສຳລັບຄລິບນີ້ຫັ້ນແຫຼະ ໃຫ້ກັບ ໂດຍ ນ້ອງຂອບບຸນຂອບຄຸນເພິ່ນແດ່ເດີ. ໂດຍ ຂອບບຸນຂອບຄຸນເດີແມ່ ວ່າຊິເຮັດຫ້ອງນ້ຳໃຫ້ລູກ ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ເຮັດໃຫ້ລູກມີ ຂໍຫາຄືນແມ່ຮ້ອຍເທົ່າພັນເທົ່າເດີ. ສາທຸ ຢູ່ດີມີແຮງຄືກັນ ຢູ່ດີມີແຮງຄືກັນ. ມີແຕ່ທາງທີ່ເຮົາເອງກະຄືວ່າຫັ້ນແຫຼະພີ່ນ້ອງເນາະ ກະຊິມາຕິດຕາມເບິ່ງເລື້ອຍໆເນາະ ອັບເດດເນາະ ຈົນແລ້ວຈົນທົ່ວພຸ້ນແຫຼະ ວ່າຈັ່ງໃດກໍໄດ້. ແມ່ນ ອັນນີ້ເດີ ເວົ້ານຳທາງແມ່ເພິ່ນວ່າແສນໜຶ່ງ ບັດສຸດທ້າຍເດ້ຈ້ະ 200,000 ໂອ້ໂຫ ສົບເຄິ່ງ ແຕ່ກີ້ຄືດຽວນີ້ເນາະ ແຕ່ກີ້ເດ້ ແຕ່ກີ້ວ່າເນາະ ເສົານີ້ເພິ່ນວ່າເທົ່າໃດ ຕົ້ນ 500 ເອົາ ຕົ້ນ 500 300,000 350,000 350,000 ພຸ້ນແຫຼະ ເອົາ 250,000 ເບິ່ງກວ່າ ຕົ້ນລະ 500 ເດ້ ຕົ້ນລະ 500 ພຸ້ນແຫຼະ ຂຶ້ນໄປແສນພຸ້ນ. ເພາະວ່ານ້ອງກະແລກ ນ້ອງຍັງໄປຫາຊື້ປາໄວ້ ໄປສັ່ງປາໄວ້ ແລ້ວກໍຊື້ໄກ່ແມ່ ຊື້ໄກ່ເຮັດໄກ່ຂວັນຫັ້ນນະ. ປາຫຍັງກໍ ປານິນ. ຊິໄປຊື້ຢູ່ໃສ? ຢູ່ນອກພຸ້ນແຫຼະ. ມີບ່ອນ ອໍ ມີຢູ່ບໍ່? ມີບ່ອນຊື້ຢູ່ບໍ່? ອໍ ຊື້ໄປສັ່ງເພິ່ນໄວ້ ແລ້ວກໍມື້ອື່ນເຊົ້ານີ້ມາເອົາ ໄປເອົາຫັ້ນນະ. ເອົາບໍ່ຫຼາຍດອກ ເອົາປະມານ 200,000 ປາຍ. ໂອ້ ມາຊື້ໄກ່ນຳ ແລ້ວກໍຂາຍຜູກແຂນຫັ້ນແຫຼະ ມີຂາຍຜູກແຂນຫັ້ນ ບໍ່ມີຜ້າຂວັນດອກ ຜູກແຂນນ້ອຍໆໃນຜ້າຂາວ ເປັນຜູກແຂນນ້ອຍໃນຜ້າຂາວເອົາເນາະ. ໂດຍ ເອົາ ກໍເຮັດເອົາເນາະ ເຮັດເອົາ ເຮັດເອົາ ມີແຕ່ມື້ອື່ນນະຂຶ້ນເນາະ ມື້ອື່ນເນາະ. ມື້ອື່ນນະຂຶ້ນ ດຽວພຸ້ນແຫຼະພີ່ນ້ອງ ມື້ອື່ນເຮົາກໍພໍ້ກັນ ຄຳວ່າມາບໍ່ທ່ວງບໍ່ທັນກະຈັດການກ່ອນໂລດ ດຽວຈັ່ງໃດກະທາງອ້າຍກະມາຢູ່ແລ້ວເນາະ ມາຢູ່ແລ້ວ. ຖ່າຍຮູບແລ້ວຖາມບອກເບິດຫັ້ນແຫຼະ ໝູ່ຄູ່ທາງທີມງານຜູ້ເພິ່ນພາເຮັດພາສ້າງເນາະ ບອກໄວ້ເບິດສູ່ຜູ້ສູ່ຄົນ ເຮົາກະຄືວ່າຫັ້ນແຫຼະພີ່ນ້ອງເອີຍ ໂອ້ ດີໃຈ ດີໃຈ ໃນທີ່ສຸດກໍຮອດມື້ຮອດວັນແລ້ວເນາະ ຮອດມື້ຮອດວັນແລ້ວ ກະລໍລຸ້ນໄປພີ່ນ້ອງເດີເນາະ ຊິແລ້ວມື້ໃດວັນໃດ ແລ້ວກະຊິປະມານນີ້ແຫຼະ. ມາ ສະບາຍຄັບ ໂອເຄ ໄປນ້ອງ ເອົາ ສຳລັບຄລິບນີ້ສະບາຍດີກ່ອນ ໂອເຄ ສະບາຍດີກ່ອນພີ່ນ້ອງເດີ ເອົາ ມີຊົງມີເສົາພີ່ນ້ອງເນາະ ມີເສົາແດ່ ປະເພດພວກອັນນ່າ ຫ້ອງນ້ຳຫ້ອງໃນນີ້ຖືວ່າລໍລຸ້ນໄປເນາະພີ່ນ້ອງເນາະ ລໍລຸ້ນໄປ ລໍລຸ້ນໄປ ວ່າຊິເປັນຈັ່ງໃດດີເດີພີ່ນ້ອງເດີ. ກະສຳລັບມື້ນີ້ວັນນີ້ກະ ໂອ້ ດີໃຈເດີພີ່ນ້ອງເດີເນາະ ດີໃຈ ດີໃຈ ດີໃຈນຳ ດີໃຈນຳ ຖືວ່າສຳເລັດເສັດສິ້ນພີ່ນ້ອງເອີຍ ໃນເລື່ອງເຄື່ອງຂອງມື້ນີ້ກໍໄດ້ເນາະ ເຄື່ອງຂອງມື້ນີ້ສຳເລັດເສັດສິ້ນໄດ໋ພີ່ນ້ອງເອີຍ ມີຫຍັງຫຼາຍ ທຳມືກ່ອນພີ່ນ້ອງ ໂອ້ຍ ດີໃຈພີ່ນ້ອງເອີຍ ດີໃຈ ເຮົາຫຍຸ້ມນ້ຳ ນ້ຳໃຊ້ນີ້ ນ້ຳມັນນີ້ອອກມາຕາມເຮົາຄິດເລີຍເດ້ ນ້ຳນີ້ ໜຶ່ງຄືແຮງ ສອງມາກະນ້ຳກະໃສ ນ້ຳໃສດີ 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 ຄືຊິແຮງຢູ່ດອກພີ່ນ້ອງເອີຍ ເລື່ອງນ້ຳເລື່ອງໃນເດີເນາະ ຄືຊິແຮງຢູ່ ເບິ່ງ ເອົາຊີ້ແຫຼະ ມັນຈັ່ງແຈ້ງເນາະ ມັນຈັ່ງແຈ້ງ ຄຸຍກັບ FC ກ່ອນ ຄຸຍກັບ FC ອີກເທື່ອກ່ອນ ເພາະວ່າຊິໄດ້ຈົບແລ້ວ ຄລິບນີ້ກໍໄດ້ ມີແຕ່ວ່າກ່ອນອື່ນເນາະ ສິ່ງທີ່ສຳຄັນທີ່ສຸດ ບໍ່ຈິດຂາດບໍ່ໄດ້ເນາະ ນ້ອງແຕ ຂອບບຸນຂອບຄຸນໄປແລ້ວກໍຕາມແຕ່ເນາະ ສຳລັບທາງບໍ່ຈິດນີ້ຄືສຳຄັນເຖິງ ບ່າວຈິດເນາະ ເຄື່ອງຂອງບໍ່ໄດ້ຄືທາງນ້ອງເພິ່ນເນາະ ອັນນີ້ຄືບໍ່ແມ່ນເຮົາໄດ້ເນາະ ເຫັນເພິ່ນໄດ້ກໍດີໃຈຫັ້ນນະພີ່ນ້ອງເອີຍ ເພາະວ່າມັນເປັນການງານເຮົານະ ເຫັນເພິ່ນໄດ້ເຮົາກໍດີໃຈ ດີໃຈທີ່ແມ່ມອບໝາຍງານເນາະ ໃຫ້ກັບທາງບ່າວຈິດເປັນສະພານບຸນໃຫ້ ດີໃຈທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ເນາະ ບໍ່ວ່າຊິຢູ່ນີ້ກໍຕາມແຕ່ເນາະ ຢູ່ຂ້າງນອກເນາະ ຫຼືວ່າຢູ່ທີ່ອື່ນໆເນາະ ທາງບ່າວຈິດກໍສາມາດໄປໄດ້ເນາະ ຄັນວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ເນາະ ເຕັມທີ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ບ່າວຈິດດີໃຈເນາະ ດີໃຈຫຼາຍ ກໍຂໍຂອບບຸນຂອບຄຸນແມ່ຫຼາຍໆເດີແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້ ຂໍໃຫ້ແມ່ຢູ່ດີມີແຮງເດີແມ່ເດີ ອາຍຸໝັ້ນຂວັນຍືນ ໂລກໄພໄຂ້ເຈັບຢ່າມາໃກ້ຢ່າມາບຽດບຽນເນາະ ແມ່ມອບໝາຍງານໃຫ້ ລູກກໍມີການມີງານ ໄດ້ເວົ້າໄດ້ວ່າ ໄດ້ເຮັດໄດ້ທຳ ກໍຊື່ນໃຈຫຼາຍເນາະ ຄັນແມ່ບໍ່ມອບໝາຍງານໃຫ້ ຄືເວົ້າແຫຼະພີ່ນ້ອງເນາະ ການໄປການມາເຮົາ ນ້ຳເມືອກນ້ຳມັນເນາະ ອັນນີ້ກໍສຳຄັນເດ້ພີ່ນ້ອງເນາະ ແມ່ເພິ່ນກໍ ໂອ້ ເຕີມນ້ຳເມືອກນ້ຳມັນໄປນຳແດ່ເດີລູກເດີເນາະ ອັນນີ້ບ່າວຈິດກໍ ໂອ້ ຂໍຂອບຄຸນແມ່ຫຼາຍໆ ທີ່ຄິດເຫັນກັບທາງລູກເຕົ້າເນາະ ກະເລື່ອງອຸປະກອນຕ່າງໆ ແລ້ວກະທີ່ໄລ່ເນາະ ໄດ້ໃຫ້ກັບທາງແມ່ຕອນນັ້ນ ໂອ້ ກໍຖືວ່າຜິດເປົ້າໄປຫຼາຍເຕີບຢູ່ພີ່ນ້ອງເອີຍ ປະເພດພວກປະຕຸງປະຕູເນາະ ມື້ນັ້ນກໍຍັງບໍ່ໄດ້ວ່າກັບແມ່ລາວເລີຍ ມັນຫຼາຍຢ່າງຄືວ່ານີ້ຫັ້ນແຫຼະ ກະພຸ້ນແຫຼະ ຈັ່ງໃດກໍວ່າກັນອີກເທື່ອ ລໍເບິ່ງເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດດີກໍໄດ້ ພຸ້ນແຫຼະ ຊິມີຫຍັງ ແຕ່ວ່າປະເພດພວກສົກຄຸງສົກໂຄກນີ້ໜ້າຈະພໍຢູ່ເນາະ ສົກໂຄກນີ້ ເລື່ອງສັງກະສີນີ້ແຫຼະແມ່ເອີຍ ຢ້ານບໍ່ພໍ ສັງກະສີກັບໄມ້ນີ້ແຫຼະ ສັງກະສີກັບໄມ້ ແຕ່ປູນນີ້ ດຽວລູກຊິເບິ່ງກ່ອນເດີແມ່ເດີເນາະ ມັນຊິພໍບໍ່ເນາະ ປູນຍັງສາມຢ່າງນະ ກະວ່າບໍ່ພໍນີ້ ເພາະມັນຜິດເປົ້າເບິ່ງ ເບິ່ງໄປເລື້ອຍໆ ພີ່ນ້ອງເອີຍ ເອົາຊະ ສຳລັບຄລິບນີ້ເນາະ ຂໍຂອບບຸນຂອບຄຸນຫຼາຍໆແມ່ເອີຍເນາະ FC ນຳ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ ຂໍໃຫ້ FC ຢູ່ດີມີແຮງ ລໍລຸ້ນລໍຊົມໄປນຳກັນ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ໂດຍ.